ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກະເປັນມື້ທີ່ດີ ຝົນຕົກແລ້ວເນາະພີ່ນ້ອງ ແຕ່ວ່າຕອນນີ້ນີ້ເຊົາແລ້ວ. ຕອນນີ້ປະມານ 7 ໂມງເນາະ ເຮົາກະຊິພາທຸກຄົນໄປໃສ່ປຸ໋ຍທີ່ເຂົ້າເຮົາສັກເອົາເນາະພີ່ນ້ອງ. ເຮົາສັກກະໄດ້ປະມານ 1 ເດືອນແລ້ວ ຈາກຄລິບກ່ອນບ່າວຄຸນຖ່າຍເນາະ. ກະຖືກຝົນຫຼາຍເຕີບ ຫຼາຍເທື່ອເລີຍເນາະ. ປຸ໋ຍທີ່ເຮົາຈະໃສ່ກະເປັນປຸ໋ຍນີ້ເນາະ ເຮົາເອົາມາແຕ່ສວນກ້ວຍ ເຮົາໃສ່ປຸ໋ຍສວນກ້ວຍ ມາລອງເບິ່ງວ່າມັນຊິເປັນຈັ່ງໃດເນາະ. ເຮົາກໍບໍ່ເຄີຍໃສ່ ບໍ່ແມ່ນວ່າປຸ໋ຍເຂົາໃສ່ອັນນ່າ ເມັດເຂົ້າດອກ ແຕ່ວ່າເຮົາລອງໃສ່ເບິ່ງ ອັນເຂົ້າບໍ່ຖືກກັບເຂົ້າກໍບໍ່ຈັກຊິວ່າ ເຮົາກໍບໍ່ເຄີຍເດ້. ຈັ່ງໃດກໍເອົາມາລຸ້ນນຳກັນເນາະ. ຝົນມື້ເຊົ້ານີ້ແຮງໆ ມື້ນີ້ເປັນມື້ທີ່ວັນທີ 6 ເນາະ ວັນທີ 6 ທີ່ເຂົາແຈ້ງມາແຕ່ວັນທີ 2 ຫາວັນທີ 5 ຝົນຕົກໜັກ ແຕ່ວ່າອັນນີ້ວັນທີ 6 ແລ້ວ ວັນທີ 6 ນີ້ກໍຝົນຕົກໜັກເພິ່ນວ່າເນາະ. ເພິ່ນແຈ້ງມາໃໝ່. ເຮົາມາເບິ່ງຕົ້ນເຂົ້າກັນເນາະ ຕົ້ນທີ່ເຮົາສັກເອົາ ມາກັບບັກຄຳນ້ອຍ ບັກດອຍ. ຈັ່ງໃດດອຍ ໃສ່ປຸ໋ຍບໍ່? ໃສ່ປຸ໋ຍເນາະ ໃສ່ເປັນບໍ່? ໃສ່ເປັນ ໃສ່ເປັນ. ລອງເບິ່ງ ລອງໃສ່ເບິ່ງ. ເຮົາຊິໃສ່ຕຸກນີ້ກ່ອນເນາະ. ນີ້ມັນຕົ້ນ ບາງຢ່າງຝົນຕົກແຮງໆ ຝົນຕົກແລ້ວກໍມີລົມພ້ອມ. ນີ້ເນາະ ເຂົ້າກໍປະມານນີ້ນະ ສັກເອົາ ບ່ອນເກີດເກີດ ບ່ອນບໍ່ເກີດກໍບໍ່ເກີດ. ຄືໄຮ່ນີ້ນີ້ກໍງາມຢູ່. ນີ້ ໄປ ດຽວເຮົາຊິໃສ່ປຸ໋ຍໄຮ່ລຸ່ມກ່ອນເນາະ. ໄປດອຍ ປາຂຶ້ນບໍ່ຈັກ. ມັນຕົ້ນກະ ໂອ້ ຕາຍຫຼາຍໆ ແຖວໜຶ່ງເປັນ 40-50 ກົກເພິ່ນຕາຍ. ໄປ ລືມເອົາຂາຈັບກ້ອງມາ. ໄປ ຍ່າງຂຶ້ນຕາມນີ້ເຕ້ ເຈົ້າກໍໄດ້ເນາະ. ໂຢ ເສັດ. ໂອ້ຍ ບໍ່ເອົາສວນມາດອຍ ແຕ່ນ້ອຍຄັນແທ້ ໄຮ່ຄັນແທ້ນີ້ ເຈື່ອນໝົດເດ້. ນ້ຳຄວາມມັນແຮງນີ້ ໄຮ່ແຕກ ໄຮ່ແຕກ. ໂອ້ ນ້ຳໄຫຼຄັກຂະໜາດ ຝົນຕົກເຊົາບາງຢ່າງເນາະ ຝົນຢຸດບາງຢ່າງ. ປາຕິໂທ ເຮົາຊິຕັນກັບອີ່ຫຍັງດອຍ ບໍ່ມີອີ່ຫຍັງ. ມາເບິ່ງນີ້ ບໍ່ຕົກ ບໍ່ໄຫຼຊ້ຳ. ດຽວເຮົາໄປເບິ່ງຕົ້ນນ້ຳກ່ອນ ມັນເປັນຈັ່ງໃດ ຄືວ່າ ໂອ້ ພວກເພິ່ນກະແລ້ວເດ້ ເພິ່ນກະເອົາ. ໂອ້ ນ້ຳນີ້ມາແຕ່ໃສນ້ຳນີ້? ໂອ້ເນາະ ມາແຕ່ໄຮ່ພຸ້ນ. ໂອ້ ແຕ່ເທິງພຸ້ນເລີຍ ມາແຕ່ພຸ້ນ. ນີ້ ເຮົາສັກໃໝ່ກະເລີ່ມປົ່ງແລ້ວເດ້ ເລີ່ມປົ່ງແລ້ວເນາະ. ນີ້ ປະມານ 7-8 ມື້ແລ້ວ ນີ້ເລີ່ມປົ່ງ. ໜາ ປີນີ້ເຮົາສັກເອົາ. ນ້ຳກໍມັນແຮງນີ້ ເຮັດຈັ່ງໃດດອຍ ເຮົາບໍ່ມີອຸປະກອນ. ຍິນສຽງນ້ຳມັນຈາກຂຶ້ນວ່າປາກຂຶ້ນນະ ທຳໄມລອກ. ນ້ຳໄຫຼເລີຍ. ນ້ຳຂ້ອນແຮງ. ເຫັນບໍ່? ເຫັນ. ໃສ່ປຸ໋ຍກັນພີ່ນ້ອງ ໃສ່ປຸ໋ຍນະ ປົກແຕ່ຫຍ້ານີ້. ໄອ້ມຸຍອາຍ ຕາຍເລີຍ ຕາເບີມ. ໝົດລະ ໝົດລະ ປຸ໋ຍເຮົາ ມາພີ້ນີ້ຕິ ຂຶ້ນມາພີ້. ໝົດ. ໝົດແລ້ວ ເຫຼືອແຕ່ສອງສາມໄຮ່. ມືກ້ອງ ໄປ ເອົາສວນໄປຕັນນ້ຳກ່ອນ ນ້ຳໄຫຼແຮງໆ. ເຊື້ອຫຍ້າກໍບໍ່ຕາຍ. ມາພີ້ ມາພີ້ດອຍ ໄປເອົາສວນ. ມັນຕົ້ນກໍໄດ້ເນາະ. ເອົາໄວ້ເບິ່ງ. ໃສ່ສວນຍັງບໍ່ຢູ່ນີ້? ຍັງບໍ່ດອຍ? ເຫັນບໍ່ສວນ? ເອົາສວນແລ້ວກໍກະສອບ ຕັນນ້ຳນີ້ເດ້ສວນ. ໄປ ຖືກະສອບເຈົ້າ. ນີ້ ຖື ຄັນບໍ່ເຮັດກັບກະສອບນີ້ບໍ່ຢູ່. ໄປ ດຽວເຮົາໄປຕັນນ້ຳກັນ. ຝົນຕົກແລ້ວ.